ເອົາມານັ່ງຢູ່ຫີນນີ້. ໂຕ ຊິໄປທາງໃດດຽວນີ້? ໄປເຮີ້ຍ ມານັ່ງກ່ອນ. ໄດ້ຫຍັງອັນນີ້? ຫຶ? ໄດ້ຫຍັງ? ແອມຊີ. ຮະ? ແອມຊີ. ເພິ່ນເອົາໃຫ້. ເຈົ້າມາແຕ່ໃສ? ແມ່ນ. ທາງແບ່ງ. ທາງແບ່ງຫຼັກ 20 ພຸ້ນ. ໃຊ່ ບໍ່ແມ່ນ ໃຊ່ຍຸງ ໃຊ່ພຸ້ນນະ. ຊິໄປໃສບາດນີ້? ຢາກໃຫ້ຍາດຕິພີ່ນ້ອງມາຮັບບໍ່ ຫຼືວ່າບໍ່ຢາກໃຫ້ເຂົາມາຮັບ? ເຂົາຮັບ. ຢາກໃຫ້ມາຮັບ. ຮັບ. ຂ້ອຍຖາມຈົນບໍ່ຈັກເລີຍ ຍາດຕິພີ່ນ້ອງນະຢູ່ໃສບາດນະ? ເຈົ້າເຫັນເພິ່ນຢູ່ນີ້ແຕ່ດົນແລ້ວບໍ່ ຫຼືວ່າຫາກະເຫັນ? ບ້ານໜອງຜື ເຮືອນຫຼັງວັດ ບ້ານໜອງຜື. ໄທບ້ານໜອງຜື. ເຮືອນຫຼັງວັດ. ເຄີຍເຫັນຊະບໍ່? ຍາດຕິພີ່ນ້ອງເພິ່ນກໍມີບໍ່? ກໍມີຫັ້ນແຫຼ້ວ. ເພິ່ນຄືປ່ອຍມາຊະ? ຮູ້ຈັກມັນ ມັນເມືອເອງມັນ. ອັນນີ້ໄດ໋. ແມ່ນ ອັນນີ້ຊິແມ່ນເຂົາໄປນາແລ້ວມັນລັກມານີ້ນະ. ພີ່ນ້ອງ ເປີດພາບຂຶ້ນກໍໄດ້ ພໍດີວ່າກຳລັງຊິເຂົ້າໄປເຊໂນ ເຫັນຄົນຍ່າງຕາມຖະໜົນ ຄົນເປັນຫຍັງກໍບໍ່ຮູ້ ບໍ່ເຂົ້າໃຈຄືກັນ ມາສຳພາດເບິ່ງກ່ອນເລີຍ. ໂອ້ຍ ລະວັງລົດໄດ໋ບ່າວ. ສະບາຍດີ. ມານີ້ ມາກໍມາພີ້ກ່ອນ ແຄມທາງພີ້. ໄປ ມາຈັ່ງໃດນີ້ ຄືເປັນແນວນີ້ອັນນີ້? ມາເທິງ ເອົາມານັ່ງຢູ່ຫີນນີ້. ໂຕ ຊິໄປທາງໃດດຽວນີ້? ໄປເຮີ້ຍ ມານັ່ງກ່ອນ. ໄດ້ຫຍັງອັນນີ້? ຫຶ? ໄດ້ຫຍັງ? ແອມຊີ. ຮະ? ແອມຊີ. ເພິ່ນເອົາໃຫ້. ເຈົ້າມາແຕ່ໃສ? ແມ່ນ. ທາງແບ່ງ. ທາງແບ່ງຫຼັກ 20 ພຸ້ນ. ໃຊ່ ບໍ່ແມ່ນ ໃຊ່ຍຸງ ໃຊ່ພຸ້ນນະ. ຊິໄປໃສບາດນີ້? ຢາກໄປໃສ? ຮະ? ໄປໃສ? ມາແຕ່ທາງແບ່ງຫຼັກ 20 ໄກໆພຸ້ນນະ. ແລ້ວເຮັດໃດເຈົ້າຈັ່ງມາຮອດພີ້? ຮະ? ລືມແລ້ວ ມາຮອດແຕ່ປາກອຶ. ຮະ? ປາກອຶ. ຂີ່ລົດມາບໍ່? ລົດມາ. ຊິໄປໃສ? ຈຸດປະສົງໄປຫາຍາດຕິພີ່ນ້ອງບໍ່ ຫຼືວ່າຊິໄປເລື້ອຍໆຊື່ໆ? ຮະ? ແມ່ນ. ຂໍອະນຸຍາດຖາມຊື່ ຊື່ວ່າຈັ່ງໃດນີ້? ຮະ? ຊື່ແນວໃດ? ຊື່ພຸມ. ຮະ? ພຸມ. ພຸມ. ມານີ້ນະ ຈຸດປະສົງນີ້ຊິໄປພັກຢູ່ໃສນີ້? ນີ້ ຂຶ້ນລົດໄຟພຸ້ນລະ. ມາແຕ່ທາງແບ່ງແລ້ວນະ ຕັ້ງໃຈຊິໄປທາງໃດເກາະ? ມາເລີຍ ຈັກໄປທາງພຸ້ນລະ. ໄປເລື້ອຍໆ. ມາເລີຍ. ແລ້ວມານີ້ ຍາດຕິພີ່ນ້ອງເພິ່ນຮູ້ຈັກຢູ່ບໍ່ນີ້? ຮູ້ຈັກຢູ່. ແລ້ວເຂົາເຈົ້າໃຫ້ມາເຮັດຫຍັງ? ມາ ມັນຈັກມາແລ້ວ. ຮະ? ແລ້ວ. ຕອກຊ່າງເປັນແທ້. ແມ່ນ. ແລະໃນຖົງໃນເຄື່ອງຂອງນີ້ ເອົາມາແຕ່ໃສນີ້? ມາພຸ້ນ. ຄົນເອົາໃຫ້ບໍ່? ໃຫ້ ໃຫ້. ແລ້ວມານີ້ນະ ກິນເຂົ້າແລ້ວບໍ່ມານີ້? ມາເດີ ກິນປາ ປາ. ຮະ? ປາ. ກິນແລ້ວ? ແລ້ວ. ຄົນເອົາໃຫ້ຕາມສາຍທາງແບບນີ້ບໍ່? ນີ້ແຫຼະ. ເຈົ້າຍ່າງບໍ່ເປັນບໍ່? ນັ່ງໄດ້. ຢືນກໍບໍ່ໄດ້ບໍ່? ນັ່ງໄດ້. ແບບຈະ ໃຜໃຫ້ເຈົ້າຂີ່ມາລົດນະ? ຈັກບາດ ມັນລົດນີ້ ລົດໂດຍສານບໍ່? ໂດຍສານ. ເຮັດໃດເຂົາຈັ່ງໃຫ້ເຈົ້າຂຶ້ນບາດນະ? ມັນລຸກຂຶ້ນ. ຮະ? ລຸກຂຶ້ນ. ອໍ. ຮະ? ຂຶ້ນ. ແມ່ນ ຊ່າງເປັນອີ່ຫຼີ ອັນນີ້ ໄປໂດຍທີ່ບໍ່ຈັກສາເຫດ. ເອີ ແມ່ນແຫຼະ. ເຈົ້າໄປອອກຈາກເຮືອນໄດ້ຈັກມື້ແລ້ວນີ້? ຮະ? ມື້ ຮະ? ມື້ ມື້ ໄດ້ຈັກມື້ແລ້ວ? ມື້ດຽວ ຮະ? ມື້ດຽວ ມາແຕ່ດົງໝາກງາວ. ເອີ ສະແດງວ່າຕົວະຂ້ອຍວ່າມາແຕ່ທາງແບງເນາະ. ເອີ ຄົນດົງໝາກງາວນີ້ບໍ່? ເຈົ້າຮູ້ຈັກຊື່ໃຜໃນບ້ານດົງໝາກງາວນະ? ເອີ ມາພຸ້ນລະ. ຮະ? ເອົາແລ້ວບາດນະ. ແມ່ນ. ໄປເທື່ອຝົນຕົກຟ້າລົງນີ້ ເຈົ້າເຮັດຈັ່ງໃດນີ້ ໄປຕາມທາງນີ້? ຮະ? ຟັງແມ່ນລະ. ແມ່ນລະ. ເບິ່ງ ຄົນຊື້ກ້ວຍໃຫ້ ເຂົ້າໃຫ້. ເອີ ກ້ວຍໃຫ້ ໃຫ້. ຊົງເສື້ອນີ້ມີຕົວດຽວນີ້ນີ້ເນາະ. ໜາວບໍ່ດຽວນີ້? ໄມ່ໜາວ. ແນ່ໃຈບໍ່ວ່າບໍ່ໄດ້ໜີອອກຈາກບ້ານຈາກຫຍັງນະ? ເອີ ເດີ ຮະ? ຈັກໃຫ້ລືມແລ້ວ. ເອີ ຄັນເຈົ້າໜີອອກຈາກບ້ານນີ້ ຂ້ອຍລົງຄລິບໄປນີ້ ເຂົາຕາມຫາເຫັນເຈົ້າຊິໄປຢູ່ຖ້າຢູ່ໃສນີ້? ເອີ ແມ່ນລະ. ຮະ? ແມ່ນລະ. ເຈົ້າເວົ້າບໍ່ເປັນບໍ່ດຽວນີ້ ຫຼືວ່າຕັ້ງແກ້ງຢູ່ຊື່? ເອີ ເປັນ ເປັນ ເປັນຊ່ຳນີ້. ເອີ ແມ່ນລະ. ເວົ້າໄປເລື້ອຍໆ ຂ້ອຍຖາມຈົນບໍ່ຈັກເລີຍວ່າຫວ່າງເຈົ້າຢູ່ໃສ. ເອີ ເນາະ. ພໍ່ແມ່ເຈົ້ານີ້ຊື່ວ່າຈັ່ງໃດນີ້? ມັນເດີ ຮະ? ເອີ ເນາະ ຄື ບໍ່ ຮະ? ເອີ ລືມແລ້ວ ວ່ານະ ເດີ ນອນ ນອນ. ຮະ? ນອນ ນີ້ປາຫຼອດ ນອນ ປາຫຼອດ. ຢູ່ບ້ານໃດປາຫຼອດ? ນີ້ ອັນນັ້ນນະ ເອີ ຈັກ ຄື ຮະ? ເອີ ຄືຮອດບ້ານ. ໂອ້ ຊ່າງເປັນແທ້ນີ້. ເອີ ແມ່ນແຫຼະ. ເຈົ້າເປັນແບບນີ້ແຕ່ເກີດບໍ່ ຫຼືວ່າຫາກະເປັນ? ເອີ ປາກເກີດ ມາເປັນມາເກີດ ເປັນມາແຕ່ເກີດເລີຍ. ມາເກີດເລີຍ. ໃຜເປັນຜູ້ລ້ຽງດູເຈົ້າບາດນະ? ເອີ ຮະ? ເລີກ ປາກເກີດ ເປັນຜູ້ລ້ຽງເຈົ້າຕັ້ງແຕ່ນ້ອຍຈົນໃຫຍ່ຊ່ຳນີ້ ໃຜເປັນຜູ້ລ້ຽງ? ເປັນປາກເກີດ ເປັນປາກເກີດນ້ອຍນະ. ເປັນປາກເກີດແຕ່ນ້ອຍ. ເອີ ອັນນັ້ນແຫຼະຈັ່ງວ່ານະ ໃຜເປັນຜູ້ລ້ຽງເຈົ້າຈັ່ງໃຫຍ່ຊ່ຳນີ້? ບໍ່ ປາກເກີດ ເປັນປາກເກີດ ປາກເກີດນ້ອຍນະ. ປາກເກີດ ປາກເກີດ ຢູ່ເຮືອນປາກເກີດ. ເອີ ແມ່ນປາກເກີດ. ໂອ້ ໝາກລຳໄຍນີ້ເຂົາໃຫ້ບໍ່? ແມ່ນແຫຼະ. ເຈົ້າຄືບໍ່ນັ່ງກິນໃຫ້ມັນເບິດ ຈັ່ງຍ່າງໄປຕໍ່? ເອີ ມັນຈັກແລ້ວ ຍັງບໍ່ຢາກບໍ່? ເອີ ເອີ ນັ້ນແຫຼະ. ຈັກຄົນເອົາໃຫ້ນີ້ ເງິນນີ້ຈັກພັນນີ້ ເບິ່ງດູນີ້ ຈັກພັນນີ້? ພັນດຽວ ພັນດຽວ ພັນດຽວ. ພັນດຽວ. ແມ່ນບໍ່ນໍ ບາດນີ້ພັນດຽວ. ພັນດຽວ. ອັນນີ້ນະເຂົາເອີ້ນວ່າ 10 ພັນ. 10 ພັນ. ເອີ ໂຕ ເອີ ຂ້ອຍກໍບໍ່ຈັກແນວນີ້ຊ່ອຍແລ້ວ. ເອີ ແມ່ນລະ. ຢາກໃຫ້ຍາດຕິພີ່ນ້ອງມາຮັບບໍ່ ຫຼືວ່າບໍ່ຢາກໃຫ້ເຂົາມາຮັບ? ເອີ ເຂົາຮັບ. ຢາກໃຫ້ມາຮັບ. ຮັບ. ຂ້ອຍຖາມຈົນບໍ່ຈັກເລີຍ ຍາດຕິພີ່ນ້ອງນະຢູ່ໃສບາດນະ ຢາກໃຫ້ເຂົາມາຮັບນະ. ເອີ ມາຮັບ. ຮະ? ມາຮັບ. ບໍ່ໃຫ້ມາຮັບ. ເອີ ຈັກເວົ້າວ່າໃດ ຈັກເວົ້າ ເວົ້າ. ເອີຍ ເອີ ເອີ ແມ່ນແຫຼະ. ເອີ ເຈົ້າ ສະບາຍດີພີ່ນ້ອງ ມາແຕ່ເຈີຄົນອັນຢູ່ຍ່າງຕາມຖະໜົນພີ່ນ້ອງ ຢ້ານຍາດຕິພີ່ນ້ອງເພິ່ນຫາຫັ້ນນະ ເຮົາກໍເລີຍຖ່າຍສຳພາດລົງພີ່ນ້ອງເອີຍ. ຖ້າເກີດວ່າຍາດຕິພີ່ນ້ອງທ່ານໃດກະມາເອົາເດີພີ່ນ້ອງ ເພິ່ນຢູ່ໃນເສັ້ນທາງເລກທີ 13 ຈາກບ້ານນາຊາຍທອງໄປຫາເຊໂນ. ຖ້າມາເອົາມານີ້ກໍຍັງທັນພີ່ນ້ອງເອີຍ ມາຕັ້ງແຕ່ຕະຫຼາດເຊໂນມາຫາຊາຍນີ້. ຖ້າຍາດຕິພີ່ນ້ອງໃຜກໍມາເອົາເດີ ຫຼືວ່າເພິ່ນເປັນຄົນໄຮ້ຍາດບໍ່ ຫຼືວ່າຈັ່ງໃດ ອັນນີ້ກໍບໍ່ຮູ້ພີ່ນ້ອງເອີຍເນາະ. ແຕ່ວ່າຖາມເພິ່ນກໍບໍ່ຮູ້ລາຍລະອຽດ ເພາະວ່າທາງເພິ່ນກໍເວົ້າບໍ່ຄ່ອຍເປັນປານໃດພີ່ນ້ອງເອີຍ ແບບຄົນຈັກແບບໃດ ຂ້ອຍກໍບໍ່ເຂົ້າໃຈຄືກັນ. ຖາມເພິ່ນວ່າເພິ່ນເປັນມາແຕ່ເກີດພີ່ນ້ອງເອີຍ. ຕາຍ ຕາຍ ກໍຄືດຽວນີ້ບໍ່ຈັກເລີຍເນາະ ວ່າຊິອັນໄປເຊົາພັກອາໄສຢູ່ນະ. ໄປລະຄົນເອົາເຂົ້າໃຫ້ແຕ່ລະມື້ລະກິນບໍ່? ໂທ້ ຊ່າງເປັນແທ້ເຈົ້ານີ້. ເຈົ້າຊື້ເປັນບໍ່ ເອົາເງິນໄປນະ? ເອີ ຊື້ເປັນ. ເປັນຢູ່ເນາະ. ເປັນ ຊື້ເປັນ. ເອີ ເຈົ້າຮູ້ຈັກບໍ່ ຖາມເຂົາວ່າລາຄາເທົ່ານັ້ນເທົ່ານັ້ນລະ ເຈົ້າຮູ້ຈັກບໍ່ເງິນນະ? ເອີ ເບິ່ງ ຂ້ອຍຊິເບິ່ງເງິນຂ້ອຍນີ້. ໃບຫຍັງອັນນີ້? ນີ້ ໃບ 20. ໃບ 20. ເອີ ໃບ 20. ແມ່ນບໍ່? ເອີ ແມ່ນ ເອີ ໃບ 20,000 ບໍ່ ແບບນີ້ນະ? ເອີ 20,000. ໃບ 20,000. ເອີ ເອີ. ເອີ ສະແດງວ່າເຈົ້າບໍ່ໄດ້ຮຽນອັນນີ້ເນາະ ໃບ 10,000 ອັນນີ້. ໃບ 10,000. ເອີ ແມ່ນ. ເຈົ້າໄປເລ່ລ່ອນແບບນີ້ນີ້ ໄດ້ກິນຄູ່ມື້ບໍ່? ເອີ ບັດນີ້ ຮະ ກິນມື້ ຄົນເອົາໃຫ້ຄູ່ມື້ເນາະ. ແມ່ນ. ຊ່າງເປັນເລີຍ. ແມ່ນ. ເຂົາກໍໜັກໃຈນຳເຈົ້າເດ້ບາດນີ້ ຄັນສົມມຸດວ່າ ລືມລະ ຍາດຕິພີ່ນ້ອງຫານີ້ ຂ້ອຍປະກາດລົງນີ້ ກໍໃຫ້ມາເອົາຄ່າ ເອີ ໄປລະ ເຂດບ້ານນາຊາຍ ພັກຂະຫຍ້າ ໄປຫາເຊໂນ ເຈົ້າຊິບໍ່ແວ່ໄປໃສບໍ່? ບໍ່ໃສ. ຊິຍ່າງຕາມທາງດຳໄປເລີຍ. ຍ່າງໄປເລື້ອຍໆ. ໄປເລີຍ ຈົນຮອດໃສຈັ່ງຊິຢ່າເອົາ? ເອີ ໄປເລີຍ. ຮະ? ໄປຮອດພຸ້ນ. ຮອດໃສລະ? ຮອດພຸ້ນ. ຮອດໃສ ຮອດພຸ້ນນະ? ເອີ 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 ຊິເອົາບໍ່ເງິນນຳຂ້ອຍໃບນີ້? ເອີ ເອີ ເອົາ. ເລກຊິອອກຫຍັງບັດນີ້ ເລກໄທ? ມາເດີ ໄປຍັງເລກເຂົາ. ຮະ? ເລກ ມາເດີ ເລກເຂົາ ມັນລອກ ເລກ ມັນລອກ ເລກ ຊ້າງ. ຮະ? ຊ້າງ. ຊ້າງ. 13 53 93. ນີ້ແຫຼະ ເລກຊ້າງມັນກໍສາມ ເອີ ສາມນາມ. ເອີ 13 53 93 ເຈົ້າໝັ້ນໃຈບໍ່? ເອີ ເອີ ໝັ້ນໃຈຢູ່. ເຜື່ອ FC ໄທຂ້ອຍເບິ່ງ ເທື່ອເພິ່ນຢາກຊື້. ເອີ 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 ແລ້ວມາ ມາ ກູມາ. ຮະ? ຖາມໃຫ້ບອກ. ຄັນເພິ່ນຖືກເພິ່ນກໍຊ່ອຍເຫຼືອເຈົ້າແຫຼະ. ເອີ ຈັກແລ້ວ ເອີ ເອີ ຄືນໄປສົ່ງຍາດເນາະ. ເອີ ແມ່ນ. ຖາມອີກຄັ້ງໜຶ່ງ ພໍ່ເຈົ້າຊື່ແນວໃດ? ເອີ ພັນເລີ ຮະ? ພັນເລີ ແມ່ ຜູ້ໝາຍ ບໍ່ຈັກຮອດຊື່ພໍ່ບໍ່? ເອີ ເອີ ຊື່ພໍ່. ແມ່ເດ? ຈັກຢູ່ພຸ້ນ. ບໍ່ຈັກອີກ. ເອົາ ຊັ້ນນະ ເອົາໄວ້ຊື້ກິນຂະໜົມເດີ. ເອີ ເອີ. ເອົາ ພີ່ນ້ອງເອີຍ ກໍຖືວ່າເຮົາກໍສຳພາດເພິ່ນໂດຍທີ່ບໍ່ຮູ້ຂໍ້ຮູ້ຄວາມຫຍັງ ພີ່ນ້ອງເອີຍ. ເພິ່ນເວົ້ານຳບໍ່ເປັນ. ເອົາ ເອົາ ກໍເດີນທາງໄປໃສກໍລະວັງລົດໜ້ອຍເດີ. ເອີ ເອີ. ແບບວ່າຝົນຕົກຟ້າລົງກໍຫາແວ່ເຊົາຕາມຮົ່ມຕາມຫຍັງເດີ. ເອີ ເອີ ແມ່ນລະ. ເອົາ ຂໍໃຫ້ເຈົ້າໂຊກດີເດີ. ເອີ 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 ເອີ. ລອງລຸກຢືນໃຫ້ຂ້ອຍເບິ່ງດູ. ເອີ ລອງລຸກຢືນນີ້ເປັນບໍ່? ເອີ ລຸກໃຫຍ່. ຮະ? ລຸກໃຫຍ່. ລອງນະແມ່ ລຸກໄດ້ກໍໄດ້. ເອີ ເອີ ແມ່ນລະ. ລຸກແມ່. ເອີ ເອີ ເອີ. ຮະ? ເອີ. ບໍ່ເຊື່ອດອກ ຄົນບໍ່ໄດ້ມີຫຍັງຫັກ ບໍ່ໄດ້ມີຫຍັງຄົດ ຊິຢືນບໍ່ໄດ້. ເອີ ແມ່ນລະ. ຮະ? ໂອ້ ແມ່ນເຈົ້າເປັນປະທານປອມຕົວມາບໍ່ນີ້? ວ່າແຕ່ນີ້ເດີ ພົບພໍ້ເພິ່ນພີ່ນ້ອງເອີຍ ຢູ່ບ້ານນາຊາຍທອງ ຢູ່ເຂດຮ້ານນີ້ແຫຼະ. ໂອ້ຍ ເພິ່ນເວົ້າບໍ່ເປັນ. ບໍ່ເປັນ ກໍຍັງວ່າເຈົ້າຖ່າຍແລ້ວ ກໍຈະບໍ່ບອກ ມັນເວົ້າບໍ່ຮູ້ເລື່ອງ. ເອີ ເຈົ້າເຫັນເພິ່ນຢູ່ນີ້ແຕ່ດົນແລ້ວບໍ່ ຫຼືວ່າຫາກໍເຫັນ? ບ້ານໜອງຜື ເຮືອນຫຼັງວັດ ບ້ານໜອງຜື. ໄທບ້ານໜອງຜື. ເຮືອນຫຼັງວັດ. ບໍ່ເຄີຍເຫັນຊະບໍ? ຍາດຕິພີ່ນ້ອງເພິ່ນກໍມີບໍ່? ກໍມີຫັ້ນແຫຼ້ວ. ເພິ່ນຄືປ່ອຍມາຊະ? ຮູ້ຈັກມັນ ມັນເມືອເອງມັນ. ອັນນີ້ໄດ໋ ແມ່ນ ອັນນີ້ຊິແມ່ນເຂົາໄປນາແລ້ວມັນລັກມາເລີຍນະ. ຄັນແມ່ນເຂົາຢູ່ ເຂົາບໍ່ຢູ່ແລ້ວ ເຂົາຊິໃສ່ຄອກໄວ້ດອກ ຄອກມັນຊິຊ້ຳນີ້ແຫຼະ ຄອກມັນນີ້. ຮູ້ແລ້ວ ຢູ່ບ້ານໜອງຜືເນາະ. ຢູ່ບໍ່ໄກປານໃດຊະ. ຊິໄກພີ່ຈັງ. ສະແດງວ່າຂ້ອຍ ຫຼືວ່າໂຕທ່ຽວໄປທ່ຽວມາບໍ່ຄ່ອຍເຫັນ. ບໍ່ໄດ້ເຄີຍເຂົ້າຖ່າຍລາວ ບໍ່ຮູ້ຫັ້ນເນາະ. ຈັກໜ້ອຍ ໄປໂລດ ເພາະວ່າເຮືອນມັນ ເຮືອນເຂົາກໍບໍ່ໄດ້ໃຫຍ່ດອກເອີຍ ຊ່ຳຕາຊາຕະກີ້ເຮົາໄປນັ້ນ ຄືໂຕ ຄືເຮືອນເຂົາຊິສູງພື້ນຊ່ຳນີ້ແຫຼະເອີຍ. ແລ້ວເພິ່ນຊື່ແນວໃດນີ້? ບໍ່ຈັກຊື່ໃດ. ຫາຮູ້ຢູ່ ຫວ່າງເຂົາຢູ່ ເຖົ້າແລ້ວໃດນີ້ ເຖົ້າເຕີບແລ້ວໃດ. ຕອນໜຶ່ງມັນຍ່າງໄດ້ໃດ. ເຖົ້າເຕີບແລ້ວໃດ. ໄດ້ ຄົນຕ້ອງຍ່າງໄດ້ ຄົນບໍ່ໄດ້ ອາຍຸນີ້ກວ່າໂຕອີກ ອາຍຸມັນນີ້. ເບິ່ງນີ້ເນາະ ຍ່າງໄດ້ ດຽວນີ້ ກໍຊິວ່າແນວນັ້ນຫັ້ນ ແຕ່ເຫິງລະເຫັນມັນນະ. ດຽວນີ້ລາວຄືຄານ ກໍຍັງຄານແຕ່ເຫິງແຕ່ ມັນເປັນຫຍັງລາວຄືຄານ. ສະແດງວ່າ ມັນ ອັນນີ້ມັນບໍ່ໄດ້. ຄົນແຕ່ກີ້ກໍບ້າແຕ່ເກີດບໍ່ ຫຼືຫາກໍມາບ້ານີ້? ແບບຊິແບບໃດເຮີ້ຍ ແບບ ກິນຢາມ້າ. ບໍ່ ແຕ່ກີ້ເຮົາບໍ່ຈັກ ມັນແທ້ ເຮົາຮູ້ຈັກມາກໍມັນເປັນແບບນີ້ແລ້ວ. ກໍແຕ່ວ່າມັນໄປໄດ້ ໂດຍ ມີແຕ່ຍິ້ມ ແບບດຽວກັບບັກທອງພັນຫັ້ນແຫຼະ ບໍ່ໝົດນັ້ນແຫຼະ ແຕ່ກີ້ຫັ້ນກໍດີ. ໂດຍ ໂດຍ ຖ້າຢາກເຫັນລາວ ສົມມຸດວ່າມື້ໜ້າຢາກເຫັນກໍໄປຫາໄດ້ຢູ່ບ້ານໜອງຜືນຳພໍ່ແມ່ເຂົາເນາະ. ບອກເຂົາຈັກບັກອີສັງກໍຊື່ມັນນະ ເຂົາຮ້ອງຢູ່ ຂ້ອຍລືມ ຊອຍຫຍັງມັນຫັ້ນນະ ໄປນຳຢູ່ຫັ້ນ. ຫາກໄປໂລດ ອັນຜູ້ເປັນລ່ອຍນະ ເປັນອັນນັ້ນວ່າຊິ ບອກມັນ ອະນາຖາຢູ່ ຫາກອະນາຖາຢູ່ເຮືອນເຂົາ. ໄປຊ່ອຍ ຂ້ອຍກໍຊິໄດ້ເອົາຮູບອ້າງເນາະ ເພາະວ່າຂ້ອຍມີຮູບລາວແລ້ວໄດ້ຖ່າຍ ຊິໄປລົງເນາະ ບ້ານໜອງຜື ແມ່ນ ຄົນຢາກຊ່ອຍມັນກໍ ໂອ້ຍ ໂຕກໍຢ່າຖ່າຍ ກໍເອັງກິນເຂົ້າຢູ່ກັບໝູ່ກັນ ໄປຕັດອອກເດີ ໂຕຢ່າເອົາລົງ ໄປຕັດອອກເດີ. ກິນເຂົ້າແລ້ວບໍ່ໃຫ້ຖ່າຍບໍ່? ໂຍ ໄປຕັດອອກເດີເອີຍ. ທຸກຍາກແລ້ວນີ້ ກິນໄຂ່ກັບອັນກະປ໋ອງປາ. ໂອ້ຍ ຫັ້ນ ອາຫານຫຼູເລີຍ. ຫັ້ນ ເທົ່ານັ້ນ ນີ້ລະພີ່ນ້ອງ ໄອ້ຄົນຮູ້ຈັກກັນຢູ່ນີ້ກໍໄດ້ ເພາະວ່າບ້ານໃກ້ກັນກັບເຮົານີ້ແຫຼະ ເພາະວ່າທາງອັນ ມາເຈີເພິ່ນຢູ່ຮ້ານນີ້ ເຮົາກໍເລີຍຈອດລົດສຳພາດຣີວິວເບິ່ງ ເພາະວ່າຊິເດີນທາງໄປຫາບ່າວຈ້ອຍຢູ່ເຊໂນ ພີ່ນ້ອງ ບ່າວຈ້ອຍ Channel. ໂອ້ ຕາຍແລ້ວພີ່ນ້ອງເອີຍ ຈະ ຂ້ອຍໄດ້ຍິນວ່າເຈົ້າລັກອອກຈາກເຮືອນບໍ່? ຮະ? ເຈົ້ານະຄົນບ້ານໜອງຜື ເຈົ້າຕົວະວ່າຢູ່ດົງໝາກແງວ. ເຈົ້ານີ້ຕົວະເກັ່ງແທ້ອັນນີ້. ເຈົ້າຊິເມືອບໍ່? ຊິເມືອບໍ່ບ້ານໜອງຜື? ຮະ? ເມືອ. ຊ່າງເປັນອີ່ຫຼີອັນນີ້. ເມືອ. ເຮັດໄປທົ່ວທີບທົ່ວແດນເຈົ້ານີ້ເນາະ. ເຂົາເວົ້າວ່າຕະກີ້ເຈົ້ານະຍ່າງໄດ້ບໍ່? ຫຶ? ຍ່າງໄດ້ຢູ່ເນາະ. ເອົ້າ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບແລ້ວ. ທີແລກຄິດວ່າເພິ່ນມາແຕ່ໄກ ແທ້ຈິງຄົນໃນບ້ານໜອງຜືຢູ່ໃນນີ້ ພີ່ນ້ອງເອີຍ ເພິ່ນລັກໜີ ເວລາຍາດຕິພີ່ນ້ອງເພິ່ນລົງດຳໄຮ່ດຳນາ ພໍ່ແມ່ລົງດຳນາ ອ້າຍນ້ອງລົງດຳນາບໍ່ ເຈົ້າລອຍມານີ້? ແມ່ນເນາະ. ແມ່ນ. ອັນນີ້ເພາະວ່າຂ້ອຍຖາມຜູ້ຮູ້ຈັກເຈົ້າ ເພິ່ນຮູ້ຈັກເຈົ້າຢູ່ເດ້ນີ້. ແມ່ນ. ເຄີຍອອກແບບນີ້ປະຈຳບໍ່? ຮະ? ຈຳ. ອອກປະຈຳເນາະ. ເອົາມາທາງໃດອີກຫັ້ນນະ? ຄືຫຼາຍແທ້ບາດນີ້. ມາທາງໃດອີກ ພໍ່ລຸງ ສະບາຍດີ. ເສີຍຫັ້ນນະ ໄປທາງໃດດຽວນີ້? ຮະ? ຫາເກັບໄປຂາຍບໍ່? ສະບາຍດີເດີ. ເຈົ້າຢູ່ບ້ານໃດພໍ່ລຸງເຈົ້າ? ຄົນໃນບ້ານນີ້? ຫາເກັບກະປ໋ອງບໍ່? ເຮືອນເຈົ້າຢູ່ໃສລະ ຄັນວ່າຢູ່ບ້ານນະ? ໂອ້ຍ ຢູ່ບ້ານ ຢູ່ປາກເຊ. ບ້ານທະເລພອຍ. ເຈົ້າໄປແບບນີ້ຄູ່ມື້ບໍ່? ໄດ້ຫຍັງນະ ເບິ່ງກ່ອນ. ໄດ້ຫຍັງແຕ່ກະປ໋ອງນີ້. ເຈົ້າເອົາໄປຂາຍ. ລູກເຕົ້າຍາດຕິພີ່ນ້ອງມີບໍ່? ເຂົາບໍ່ມີດອກ ເຂົາຈະຫາເອງຂ້ອຍ. ຮະ? ເຂົາຈະຫາເອງຂ້ອຍ. ຍັງຫາເອງເຈົ້າ? ໂອ້ ຢ້ຽມ ຢ້ຽມ ຢ້ຽມຊະ. ເອົາ ລະວັງ. ລະວັງອັນລົດ ລະວັງລາງແດ່ເດີ ຍາມທາງເດີ. ໂຕ ພີ່ນ້ອງເອີຍ ເຈີແຕ່ຄົນແບບນີ້ ບັດນີ້ມັນວັນອີຫຍັງເນາະອັນນີ້. ບ່າວລອດບໍ່? ເດ້ ເພິ່ນຮູ້ຊື່ແຕ່ລະ ບ່າວລອດເຮົາວ່າ. ຫຼາຍພີ່ນ້ອງເອີຍ ເຈີແຕ່ຄົນແບບນີ້. ຜູ້ນັ້ນກໍຄົນໃນບ້ານນີ້ບໍ່? ຜູ້ນັ້ນກໍໄດ້. ໂອເຄ ພີ່ນ້ອງເອີຍ ຊິໄດ້ຈົບຄລິບລົງແລ້ວບາດນີ້. ຖ້າເກີດວ່າ FC ທ່ານໃດຕ້ອງການຢາກຊ່ວຍເຫຼືອເພິ່ນ ຫຼືວ່າຢາກເຫັນເພິ່ນອີກຄັ້ງ ກໍທັກມາຫາ ຫຼືວ່າຄອມເມັນ ພີ່ນ້ອງເອີຍ. ເພາະວ່າບ້ານເພິ່ນກໍບໍ່ໄດ້ໄກ ຢູ່ໃນບ້ານໜອງຜືນີ້ ພີ່ນ້ອງເອີຍ. ຮູ້ທີ່ໄປທີ່ມາແລ້ວ ເພາະວ່າມີຄົນຮູ້ຈັກເພິ່ນຢູ່ ພີ່ນ້ອງເອີຍ. ເພາະວ່າທາງທີແລກກໍຄິດວ່າມາແຕ່ໄກ ມາແຕ່ທາງແບ່ງ ທີ່ໄໜໄດ້ຄົນເວົ້າໄປເລື້ອຍໆ ພີ່ນ້ອງເອີຍ. ມື້ໜ້າຖ້າຢາກເຫັນຄອບຄົວເພິ່ນກໍສາມາດຄອມເມັນ ຫຼືວ່າທັກມາ ພີ່ນ້ອງເອີຍ ຫຼືວ່າຢາກຊ່ວຍເຫຼືອເພິ່ນໃນດ້ານໃດກໍຍິນດີເດີ ພີ່ນ້ອງເນາະ. ເພາະວ່າເພິ່ນກໍຊີວິດເປັນຕາອີ່ຕົນອີ່ຫຼີ ພີ່ນ້ອງເອີຍ. ຖືວ່າກໍພໍສົມຄວນຢູ່ໃດ໋ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເດີ FC ເບິດສູ່ຜູ້ສູ່ຄົນ. ຈັ່ງໃດກໍຂໍໃຫ້ທຸກທ່ານສຸກກາຍສະບາຍໃຈເດີ ເດີນທາງໄປໃສມາໃສກໍຂໍໃຫ້ປອດໄພ. ຄລິບນີ້ຂໍຈົບຄລິບຊ່ຳນີ້ລະ ພີ່ນ້ອງເອີຍ. ສຳບາຍດີເດີ.